ນີ້ກໍຄຸງຂະໜາດ. ອຸ້ຍ ແຕ່ກໍເຂົ້າກັນໃນແບບອາເມລິກັນສະໄຕ. ໃຫ້ເຂົາເຈົ້າຮູ້ວ່າເຮົາຢູ່ໃນລົດ ບໍ່ໄດ້ນັ່ງຢູ່ອັນນີ້ກໍ ໄອ້ນີ້ກໍສວນສະໜຸກ ແບບຕອນໂຕໄວກິງ. ຢ່າງໜ້ອຍກໍບໍ່ໄດ້ຢູ່ໃນໄວກິງ. ເຮົາຈະມາເລີ່ມລາຍການດ້ວຍສະບາຍດີ. ສະບາຍດີ. ວັນນີ້ເຮົາກໍຈະພາກັນໄປກິນ ຣີວິວກັນໄປກິນກັນ ຂອບຄຸນແຈ່ວຂີງສະໄຕເຮົາເນາະ. ເຮົາຈະໄປບອກ ສະໄຕຄົນງາມ. ມື້ນີ້ເຮົາຈະໄປບໍລິຫານກົ້ນ ບໍລິຫານກິນ ຕັ້ງແຕ່ກໍເອີ້ນຫຍັງກໍ ເອີ້ນວ່າຫຍັງກໍກິນ ສະບາຍປາກ. ອໍ ສະບາຍປາກລຳບາກທ້ອງ. ສະບາຍປາກລຳບາກກົ້ນເນາະ. ອຸ້ຍ ລຳບາກຕູດ. ສະບາຍປາກລຳບາກຕູດ. ວັນນີ້ເຮົາຈະໄປ ທ້ອງກໍຊິອຸ່ນໆ ໜ້ອຍ ຢາກກິນແລ້ວ. ເຮົາກໍຊິໄປແບບ ເຮົາກໍຊິໄປລ້າງລະບົບດີທັອກເຮົາ ສ້າງຄວາມປັ່ນປ່ວນໃຫ້ກັບລຳໄສ້ນ້ອຍໃຫຍ່ທັງຫຼາຍ. ແລ້ວກໍເພີ່ມຄວາມສ່ຽງຕໍ່ການເປັນໄສ້ຕິ່ງ. ແລ້ວກໍຄຸມຂີ້ໄໝ້ເນາະ ບາງເທື່ອກໍອອກຮ້ອນໆ. ການຂີ້ຕ້ອງອອກຄວັນ. ແລ້ວຖາມວ່າຂີງເຂົາເຈົ້າຊື້ຢູ່ໃສ ປະເພດຊື້ຢູ່ໃສເນາະ? ຕະຫຼາດ. ແຖມບໍ່ອັ້ນ ແບບວ່າແຖມບໍ່ອັ້ນ ເອົາມາແຕ່ແບບ ພວກທີ່ເອົາມາແຕ່ແບບແຖວອາຟຣິກາ. ມື້ນີ້ກໍແຕ່ງໂຕເດ້ ມາສູ້ເດ້ ສູ້ໝາກເຜັດແຈ່ວຂີງ. ເບິ່ງສີປາກດູ. ຕ້ອງໃຫ້ເຂົ້າກັບແບບຂອບຄຸນແຈ່ວຂີງ. ເອົາ ຕ້ອງແຕ່ງໂຕມາໃຫ້ກຽດຂອບຄຸນແຈ່ວ. ຮອດແລ້ວນະຈ້າ ແຕ່ວ່າຕອນນີ້ກະຈອດລົດກ່ອນເນາະ ເນື່ອງຈາກວ່າຖ້າອີກຄັນໜຶ່ງເນາະ ຫຍັບລົດເນາະ ຈອດຂວາງ ຈະບໍ່ເວົ້າເນາະຄັນໃດ ໃຫ້ໄປຄິດເອົາເອງ ໃຫ້ໄປຄິດເອົາເອງວ່າຄັນໃດ ຈອດລົດຂວາງເອງ. ແລ້ວໂສມໜ້າເຂົ້າປຸ້ນແຈ່ວຂີງທັງຫຼາຍ ພ້ອມກັບຊີສພາຣາຊູດ ຜູ້ຊ່ຽວຊານເນາະໃນການປຸງ. ວັນນີ້ເຮົາຈະມາດີທັອກ ດີທັອກ ດີທັອກກັນ. ເວົ້າດັງໆກໍໄດ້ຊິ ບໍ່ຕ້ອງຢ້ານ. ວັນນີ້ແປ້ງນົວເນາະ ແປ້ງນົວເນາະ ຕ້ອງຄຳໃຫຍ່ໆເນາະ ແຮງໃສ່ຫຼາຍແຮງແຊບເນາະ. ຜົມຫຼົ່ນກະຢ່າ ເລື່ອງຂອງຜົມເນາະ ມີວິກໃຫ້ໃສ່ກະໃສ່ໄປ. ອ້າວ ແຮງໃສ່ແຮງແຊບເນາະ. ນ້ຳປາເນາະ ອັນນີ້ເນາະ ນ້ຳປາຫຍັງ ບໍ່ແມ່ນປາແດກ. ເອົາປາແດກຫວາ ປາແດກຫາຍໃສ່ກວດຈ້າ. ປາແດກຍົວ ເອົາໃສ່ເບິ່ງແດ່ດູ ໃສ່ຈັກບ່ວງຈັ່ງແຊບ. ໄດ້ຫຼາຍກະແຊບຫຼາຍ ຫຼາຍກະແຊບ ທຸກຢ່າງຕ້ອງຫຼາຍແມ່ນບໍ່? ປາແດກບໍ່ໄດ້ສັ່ງ ແຊບເນາະ ກິນລະດັງແມບເນາະ. ດັງແມບຄືຊິລະປິ່ນໃຫ້ເບິ່ງດູ. ຂອງແທ້ ຂອງແທ້ ຈົກຕາ ບໍ່ຈົກຕາ ຊິລິໂຄນບໍ່ຈົກຕາ. ເປັນຂອງແທ້ ເອົາມາໃສ່ຊິລິໂຄນປອມ ເອົາບໍ່ໃສ່ຊິລິໂຄນປອມ ໃສ່ຂອງແທ້. ປຸງຈັ່ງໃດຕໍ່ອີກນີ້? ແມ່ນຫຍັງອັນນັ້ນ? ຖົ່ວງອກ ຖົ່ວງອກ ໝາກນາວກໍບໍ່ມີເນາະ ກໍໝາກນາວຕິ. ເດັດຜັກຍົວໆຈ້າ ເດັດລົງໄປ. ເຮົາຕ້ອງເບິ່ງຄົນງາມກິນກ່ອນເນາະ ວ່າຄົນງາມກິນຈັ່ງໃດ ເຮົາຈະກິນຄືຄົນງາມ. ກິນແບບວ່າໄທນິກາ ນັ້ນແລ້ວ ຄົນນີ້ມັກກິນເມນູເຫຼົ່າ ພວກອິດສາເດ້ ພວກຂີ້ອິດສາ ພວກຂີ້ອິດສາ ມັນແຊບ. ເອົາໝາກນາວນິດໜຶ່ງ ຕອນຈ້າ ຍົວໆເລີຍ ຄີບສະໂລດ ຕ້ອງຢ້ານ. ເຂົ້າປຸ້ນຫັ້ນກໍບີບໃໝ່ໆເນາະ ມີເຂົ້າປຸ້ນ ມີຫົວໄກ່ ໃສ່ຫຼາຍກໍແຊບຫຼາຍ ໃສ່ຫຼາຍກໍອີ່ມເນາະ ເຂົ້າປຸ້ນໃສ່ຫຼາຍກໍອີ່ມ ໃສ່ໜ້ອຍກະບໍ່ພໍກິນເນາະ ໃສ່ຫຼາຍກໍປຸງໃໝ່ ໃສ່ຫຼາຍກໍແຊບຫຼາຍ. ຕ້ອງການກະປິ ມີກະປິ ປາຍົວໆຈ້າ. ເອົາ ອັນນີ້ເດຊິສ ເນາະ ລືມວ່າຢູ່ ເຂົ້າປຸ້ນແຈ່ວຂີງ ບໍ່ໃສ່ແຈ່ວຂີງນີ້ເສຍຊິກເນເຈີນະຈ້າ. ອ້າວ ຈັດໄປ ວ່າຢູ່ຄືບໍ່ເຜັດບໍ່ຫຍັງເນາະ ເຜັດບໍ່ເຜັດເນາະ ບໍ່ເຜັດແຕ່ແຊບ ສຳລັບໄທ ແຊບ. ປາແດກເນາະ. ແລ້ວຫຍັງກ່ອນ ສະບາຍປາກກັບປາກຕູນ. ສະບາຍປາກກັບປາກຕູນ ຈະເປັນຖ້ວຍຂອງເຂົາເອງ. ແຄບໝູຍົວໆຈ້າ. ແຕ່ມາໂຊດູແຄບໝູຫັ້ນ ຍົວໆ ຍົວໆ. ນີ້ ກິນໃຫ້ເບິ່ງ. ຫຍ້ຳໂຕ. ເບິ່ງຊິດພາລາສຸກິນນະຈ້າ ຊິດຈະກິນໂຊ ຊູມໄປທີ່ປາກຄ່ະ. ປາກ ຫາໄປກິນເລີມາ. ອ້າວ ກິນເລີຍ ຍົວ ໆ ຫາໄປກິນ 35 ຊີຊີ. ອ້າວ ດຽວຂໍໄປຈັດການຂອງຕົວເອງກ່ອນນະຈ້າ. ຕາມມາເນາະ ບັດນີ້ຈະໄປໃສນີ້ຊິກີ້? ກັບບ້ານ ກັບບ້ານນອນ. ຕື່ນແຕ່ເຊົ້າເນາະ ຢ້ານບໍ່ໄດ້ວຽກ ຕື່ນແຕ່ 6 ໂມງ. ໂອ້ ປຸກຕັ້ງແຕ່ 6 ໂມງແລ້ວ ນາງນີ້ມັນແບບ ເອີ ໂອ້ ຢ້ານບໍ່ໄດ້ວຽກ ບໍ່ໄດ້ງານ. ບໍ່ໄດ້ວຽກ ຕ້ອງເນາະ ວຽກເນາະ ໃຫ້ຕື່ນ 4 ໂມງເຊົ້າກໍຕ້ອງຕື່ນເນາະ ຫາໄດ້ແບບກິນອີ່ມໆ ແຄ່ໄໜເຮົາກໍຕື່ນໄດ້. ຄົງ ຕຸ້ຍ ຕຸ້ຍ ກະຫຼັງຈາກແລ້ວວຽກແລ້ວ ກິນເຂົ້າແລ້ວກະກັບບ້ານນອນເນາະ ພັກຜ່ອນເນາະ ຖ້າເຜື່ອມີວຽກອີກ ຕາກໍຊິເທີມໆໜ້ອຍໜຶ່ງ ຢາກນອນລະ. ຜູ້ໃດກໍບໍ່ຜູ້ນັ້ນນະ ໂອ້ຍ ຕາໂຕ ໄປແລ້ວຈ້າ ບາຍ ມື້ໜ້າເຈີກັນໃໝ່ ບາຍບາຍ. ຜູ້ໃດເບິ່ງກໍຢ່າລືມກົດໄລ ກົດແຊ Subscribe ເນາະ Subscribe YouTube Channel ຂອງເລນີນິຄອນເນາະ ແລະ ພາລາ Channel ເລີດເນາະ ຊື່ນະ. ບາຍບາຍ ເຈີກັນຄລິບໜ້າ.